ພະທຳວິໄນນະ ທີ່ເຮົາບັນຍັດໄວ້ດີແລ້ວ ເປັນສາສະດາ ຄືເພິ່ນບໍ່ໄດ້ຝາກພຸດທະສາສະໜາ ຫຼືວ່າບໍ່ໄດ້ໃຫ້ຜູ້ໃດເປັນພະສາສະດາແທນນະ ຄືບໍ່ໄດ້ຝາກໄວ້ກັບບຸກຄົນວ່າຊັ້ນຊະ ຄືເອົາທຳວິໄນທີ່ເຮົາຕັດໄວ້ດີແລ້ວ ສອນສັ່ງໄວ້ດີແລ້ວ ນີ້ເປັນສາສະດາພວກເຮົາທັງຫຼາຍ ກໍຄືໃຫ້ເຄົາລົບພະທຳວິໄນ. ຖ້າຜູ້ໃດບໍ່ເຄົາລົບພະທຳວິໄນ ກໍຄືບໍ່ໄດ້ເຄົາລົບພະສາສະດາແຫຼະ. ເຮົາຢຽບຍ່ຳພະທຳວິໄນນີ້ຄັບ ສິກຂາບົດຕ່າງໆນີ້ແຫຼະ ພິກສຸພາກັນທຳລາຍຫັ້ນນະ ຄືບໍ່ໄດ້ເຄົາລົບພະສາສະດາ. ເຮົາ ພວກທຳແກ່ທັງຫຼາຍຊິບໍ່ເຄົາລົບສາສະດານະ. ແຕ່ບັດນີ້ ໄອ້ປັດເຈກະພຸດທະ ໝາຍເຖິງພະປັດເຈກະພຸດທະເຈົ້າ ແຕ່ວ່າເພິ່ນຕັດສະຮູ້ເອງ ແຕ່ເພິ່ນບໍ່ຕັ້ງສາສະໜານະ ບໍ່ຕັ້ງສາສະໜາ ເພື່ອຊິສອນຄົນ ເພື່ອຊິໂປດເວໄນສັດ ແຕ່ເພິ່ນກໍສອນໄດ້ນະ ແຕ່ກໍບໍ່ຕັ້ງສາສະໜາ ກໍມີຜູ້ຕັດສະຮູ້ຕາມໄດ້ເຊັ່ນກັນ. ແຕ່ວ່າພະປັດເຈກເພິ່ນຊິບໍ່ໄດ້ເກີດຮ່ວມສະໄໝທີ່ມີພະສຳມາສຳພຸດທະເຈົ້າມາຕັດສະຮູ້. ມີຫຼາຍແຫຼະ ຍຸກພະປັດເຈກ. ແຕ່ບັດນີ້ ອະນຸພຸດທະ ຄືຫຍັງອະນຸພຸດທະນະ? ໃຜແດ່ເຂົ້າໃຈ? ຄືຫຍັງລະ? ຮະ? ພະອະລະຫັນ ແຕ່ມັນກໍແມ່ນ ແຕ່ຄວາມໝາຍຄຳວ່າອະນຸ ຄຳວ່າອະນຸ ອະນຸ ໃນພາສາບາລີເນາະ ພາສາບາລີມັນຊິແປໄດ້ຫຼາຍຄຳ ອະນຸນ້ອຍພາຍຫຼັງຕາມ ເຫັນບໍ່? ອະນຸນ້ອຍພາຍຫຼັງຕາມ ເຫັນບໍ່? ມັນຊິຢູ່ຄຳໃດລະບັດ? ເຫັນບໍ່ ເຂົາເຈົ້າວ່າ ໄອ້ພັນລະຍາ ອະນຸ ອະນຸພັນລະຍາ ເຂົາເຈົ້າເອີ້ນ ແປວ່າຫຍັງຫະ? ບໍ ເມຍນ້ອຍບໍ? ຮະ? ເຂົາເຈົ້າ ຈິງໆແລ້ວເຂົາເຈົ້າເອີ້ນຜິດເດ້ນະ. ເຂົາເຈົ້າໃຊ້ສັບຜິດເນາະ ອະນຸນ້ອຍພາຍຫຼັງຕາມ ເຂົາເຈົ້າມາເອົາຄຳວ່ານ້ອຍນີ້ໄປໃສ່ ເມຍນ້ອຍ. ຈິງໆບໍ່ໄດ້ແມ່ນເມຍນ້ອຍ ມັນຊິນ້ອຍບໍ່ ເມຍ ຄົນບັກໃຫຍ່ພຸ້ນແມ່ນແຕ່ວ່າ ຫຼືວ່າຫຍັງ ຄຳວ່າອະນຸນ້ອຍພາຍຫຼັງຕາມ ອະນຸ ໝາຍເຖິງອະນຸໂລມ ຫຼືວ່າຕາມ ຕາມມາ ຕາມມາທີຫຼັງຫັ້ນນະ ເຂົາເຈົ້າ ຜູ້ຕັດສະຮູ້ຕາມມາທີຫຼັງ ເຂົາເຈົ້າ ນັ້ນແຫຼະ ຄືອັກຂະສາວົກ ໝາຍເຖິງພະອະລິຍະສາວົກ ທີ່ມາຕັດສະຮູ້ຕາມທີຫຼັງຫັ້ນນະ ອະນຸນ້ອຍພາຍຫຼັງຕາມ ແຕ່ເຂົາໃຊ້ຄຳວ່າ ໄອ້ຕາມ ຫຼືວ່າພາຍຫຼັງ ຜູ້ຕາມ ຜູ້ຕາມ ອັນນີ້ຄືກັນ ເມຍອະນຸຫັ້ນ ບໍ່ແມ່ນເມຍນ້ອຍເດີ ເມຍທີ່ຕາມມາທີຫຼັງວ່າຊີ້. ສົມມຸດເມຍໃຫຍ່ເນາະ ເມຍກົກ ເມຍເຄົ້າຫັ້ນນະ ແລ້ວມັນເອົາອີກຜູ້ໜຶ່ງເດ້ຈ້ະ ເຂົາຊິວ່າມັນນ້ອຍບໍ່ ມັນຍັງຊິເອົາອີກສາມຜູ້ກໍມີເດ້ ແມ່ນບໍ່ຫັ້ນນະ ເມຍທີ່ຕາມມາທີຫຼັງ ຕາມມາພາຍຫຼັງຫັ້ນນະ. ແຕ່ວ່າອະລະຫັນເພິ່ນກໍຕັດສະຮູ້ຕາມພຸດທະ ຕາມສຳມາສຳພຸດທະ ເຂົາເຈົ້າຕັດສະຮູ້ຕາມ ຄືຢ່າງເຊັ່ນ ພຸດທະສາວົກ ຜູ້ໃດເຂົ້າເຖິງໄດ້ເຫັນອະລິຍະສັດເນາະ ໄດ້ຕັດສະຮູ້ ອັນນັ້ນເພິ່ນເອີ້ນອະນຸພຸດທະ. ທີນີ້ ການສ້າງບາລະມີຂອງພະພຸດທະເຈົ້າ ມັນບໍ່ແມ່ນງ່າຍ ນະ ປາຕຸທະໂວ ຕຸລະໂຫ ໂລກັດສະມິງ. ການຕັດສະຮູ້ຂອງພະສຳມາສຳພຸດທະເຈົ້າ ອັນໃດຍາກ ຍາກໂລກຊິໄດ້ພົບເຫັນ ຖ້າຫາກບໍ່ມີບຸນ ບໍ່ໄດ້ພົບເຫັນງ່າຍໆ. ພະເຈົ້າເພິ່ນສ້າງບາລະມີນີ້ແບ່ງເປັນສາມໄນຍະ. ພະເຈົ້າຜູ້ທີ່ມີປັນຍາມາກ ເພິ່ນເອີ້ນວ່າປັນຍາທິກະ ສ້າງບາລະມີລວມທັງເບິດກ່ອນຊິໄດ້ຕັດສະຮູ້ 20 ອະສົງໄຂ ກຳໄລແສນມະຫາກັບ. ອະສົງໄຂໜຶ່ງມັນເທົ່າໃດ? ໂອ້ ຍາວເລີຍແຫຼະ ອະສົງໄຂ ອະສັງຂະຍັງ ເພິ່ນປຽບໄວ້ ມັນຄັນຊິໄລ່ເປັນຕົວເລກມັນກໍບໍ່ໄດ້ເນາະ ຄືນານຫັ້ນນະ ວ່າຈະອະສົງໄຂ ໄຂໜຶ່ງ ຕັ້ງວ່າ 20 ອະສົງໄຂ ກຳໄລແສນມະຫາກັບອີກເດ້. ກັບໜຶ່ງກໍໂລກແຕກເທື່ອໜຶ່ງ ແສນມະຫາກັບ ຖືວ່ານານເນາະ. ອັນນີ້ປັນຍາ ປັນຍາທິກະ ຄືຜູ້ເລີດດ້ວຍປັນຍາ ຄືພະພຸດທະເຈົ້າຂອງເຮົານີ້ເປັນຜູ້ເລີດດ້ວຍປັນຍາ ເພິ່ນສ້າງບາລະມີ. ແລ້ວກະອີກໄລຍະທີສອງ ກໍຄືພະເຈົ້າທີ່ມີສັດທາທິກະ ມີສັດທາມາກໆຫັ້ນນະ ສ້າງບາລະມີອີກຄູນສອງນະ ຈາກ 20 ອະສົງໄຂເປັນ 40 ອະສົງໄຂ ກຳໄລອີກແສນມະຫາກັບ. ທີນີ້ພະເຈົ້າຜູ້ທີ່ມີວິລິຍະທິກະ ຄືມີຄວາມພຽນ ມາກດ້ວຍຄວາມພຽນ ຄູນສອງອີກແລ້ວບັດນີ້ 80 ອະສົງໄຂ ກຳໄລແສນມະຫາກັບ ຈັ່ງຊິຕັດສະຮູ້. ຄິດວ່າມັນງ່າຍບໍ່ ພວກເຮົາຊິໄດ້ພົບພະພຸດທະເຈົ້າ? ມັນບໍ່ແມ່ນເລື່ອງງ່າຍເລີຍນະ. ເພາະວ່າບຸກຄົນຜູ້ນັ້ນມັນເປັນບຸກຄົນ ເປັນມະຫາບຸລຸດແທ້ໆນະ ເປັນຜູ້ມີຄວາມອົດທົນສູງ ເປັນຜູ້ມີຄວາມເມດຕາ ມີມະຫາກະລຸນາທິຄຸນທີ່ສຸດເລີຍນະ ຈັ່ງຊິທຳເພື່ອຄົນອື່ນໄດ້ນະ. ພວກເຮົາຍັງທຳບໍ່ໄດ້ເນາະ. ເຮົາກໍທຳໄດ້ດອກກັບຍາດເຮົາເທົ່ານັ້ນແຫຼະ. ຄົນອື່ນບໍ່ແມ່ນພີ່ບໍ່ແມ່ນນ້ອງກໍແລ້ວຊະ ເພາະຄວາມເມດຕາ ຄວາມກະລຸນາຂອງເຮົາມັນບໍ່ມີເດ້ ເຫັນແກ່ຕົວ ມັນກໍເລີຍທຳບໍ່ໄດ້. ເພິ່ນປາດຖະໜາ ເລີ່ມແລກ ເລີ່ມຈິດໃຈເລີ່ມປາດຖະໜາຢາກເປັນພຸດທະນະ ຢາກເປັນສຳມາສຳພຸດທະນະ ນັບແຕ່ວັນທີ່ເພິ່ນເລີ່ມປະຊຸມລົງແຫ່ງບຸນ ແລ້ວກໍເລີ່ມວ່າ ເອົ້າ ເຮັດບຸນຊະນິດນີ້ ຊະນິດໃດກໍແລ້ວແຕ່ ຂໍໃຫ້ຂ້າພະພຸດທະເຈົ້ານີ້ໄດ້ສຳເລັດເປັນພະສຳມາສຳພຸດທະອົງໃດອົງໜຶ່ງໃນອະນາຄົດ ດ້ວຍເດດບຸນຕົວນີ້. ຫຼັງຈາກນັ້ນກໍເລີ່ມສ່ອງອົງຄຸນຂອງພະສຳມາສຳພຸດທະເລີຍ ວ່າມັນຕ້ອງມີຫຍັງແດ່ຫັ້ນນະ ຄືບາລະມີ 10 ນັ້ນແຫຼະ ເນັ້ນໆເລີຍແຫຼະ ແຕ່ລະຊາດຫັ້ນນະ ຕ່າງປາດຖະໜາຢູ່ໃນໃຈ ບໍ່ໄດ້ເວົ້າກັບໃຜ ເຈັດອະສົງໄຂ. ເອົ້າ ອະສົງໄຂ ນັບໄປບໍ່ໄດ້ອີກແລ້ວ ອະສັງຂະຍັງຫັ້ນນະ ເຈັດອະສົງໄຂ ຕາຍເກີດ ຕາຍເກີດນັ້ນນະ ເປັນສັດກໍເປັນ ເປັນສາລະພັດເລີຍ ແຕ່ກໍບໍ່ໄດ້ຫຍໍ້ຢ່ອນໃນຄວາມປາດຖະໜາ ເປັນໂພທິສັດ ເພິ່ນເອີ້ນວ່າເປັນໂພທິສັດ ທີ່ປາດຖະໜາເປັນພະສຳມາສຳພຸດທະ ເພິ່ນເອີ້ນວ່າໂພທິສັດ ໂພທິສັດຕະວະ ໂພທິແປວ່າປັນຍາ ສັດຕະ ຄືຜູ້ຂ້ອງ ຜູ້ຂ້ອງໃນປັນຍາຕັດສະຮູ້ ຊິວົນຢູ່ຫັ້ນແຫຼະ ໃນເລື່ອງຊິຕັດສະຮູ້ເພິ່ນຫັ້ນແຫຼະ ເກີດຊາດໃດກໍໄດ້ ຈິດໃຈອັນຍິ່ງໃຫຍ່ຫັ້ນນະ ມີແຕ່ຄວາມເມດຕາ ລ້ຽງພໍ່ລ້ຽງແມ່ ສ່ວນຫຼາຍຊິຄຸກຄີຢູ່ກັບແມ່ ໂພທິສັດນະ ເປັນສັດກໍດີ. ເຮົາຊິເຫັນໃນທຳມະບົດ ໃນຊາດົກ ເກີດເປັນລີງ ພາຕິຍະ ຈະລ້ຽງແມ່ເດ້ ສອງອ້າຍນ້ອງ ຜູ້ນ້ອງກໍຊິແມ່ນພະອານົນ ໄດ້ເກີດຮ່ວມກັນ ພຸດທະສາວົກກໍເກີດຮ່ວມກັນດ້ວຍນະ ຖ້າຜູ້ໃດປາດຖະໜາເປັນອັກຄະສາວົກນະ ທີ່ວ່າ ເວົ້າພາສາສະໄໝໃໝ່ເນາະ ຄືຕົວທັອບໆ ຢ່າງເຊັ່ນ ໂມກຄັນລາ ສາລີບຸດ ຈັ່ງຊີ້ນະ ເປັນຜູ້ເອຕະຂະ ເປັນຜູ້ເລີດ ຈັ່ງຊີ້ນະ. ຝ່າຍຍິງກໍມີເດ້ ຝ່າຍຍິງກໍພວກພິກສຸນີຕ່າງ ໂອ້ ອັນນີ້ກໍບໍ່ງ່າຍເລີຍ ຕາຍເກີດ ຕາຍເກີດຫັ້ນນະ ປາດຖະໜາຫັ້ນນະ. ທຳອີ່ຫຍັງກະທຳແຕ່ຄຸນງາມຄວາມດີພວກນີ້ ຊິນ້ອຍນັກຊິທຳບາບຫັ້ນນະ ຍອມຕາຍພຸ້ນແຫຼະ. ນັ້ນ ລ້ຽງແມ່ ບາງພະຊາດກະເປັນຊ້າງ ລ້ຽງແມ່ອີກ ບາງພະຊາດກະເປັນນົກ ແບກເຕົ້າ ລ້ຽງແມ່ ແມ່ເຖົ້າ ແມ່ເຖົ້າແກ່ແຫຼະ ລ້ຽງ ອາຫານມາລ້ຽງ. ນັ້ນແຫຼະຄືຈິດໃຈອັນຍິ່ງໃຫຍ່ຂອງມະຫາບຸລຸດນະ ປາດຖະໜາແລ້ວກໍສ້າງສົມໄປ ເກີດແຕ່ລະຊາດ ເກີດເປັນສັດກໍສ້າງແຕ່ຄຸນງາມຄວາມດີ ບາງຊາດກໍເກີດເປັນນົກ ນົກຄຸ້ມ ເຫັນບໍ່ ໄຟໄໝ້ປ່າ. ເຮົາໄດ້ຍິນໃນຕຳນານ ໃນທຳມະບົດ ໃນພະໄຕປິດົກທີ່ເພິ່ນເອົາມາເທດ. ອັນນັ້ນຄືເພິ່ນເປັນໂພທິສັດ. ຫຼັງຈາກໄດ້ເຈັດອະສົງໄຂ ອົດບໍ່ລົນທົນບໍ່ໄດ້ ອອກປາກບາດນະ ອອກປາກເວົ້າສູ່ໝູ່ຟັງ ວ່າ ໂອ້ຍ ຂ້ານ້ອຍນີ້ປາດຖະໜາເປັນ ໄປພຸດທະພູມ ເປັນໂພທິສັດ ຈັ່ງຊີ້ນະ ຢາກເວົ້າໃຫ້ໝູ່ຟັງ ມັນອົດບໍ່ລົນທົນບໍ່ໄດ້ນະ. ແຕ່ກ່ອນອາຈານອອນຊອນຢູ່ ເຫັນຮູບພະພຸດທະຮູບນະ ເຫັນຮູບພຸດທະເຈົ້າ ໂອ້ ຄືຄັກແທ້ວະ ເປັນນີ້ຄືຊິຄັກເນາະ ມັນເທ່ດີຫັ້ນນະ ຄິດຕາມພາສາ ແຕ່ບໍ່ທັນໄດ້ບວດປານໃດ ເຫັນມັນຄືງາມແທ້ຫັ້ນນະ ເບິ່ງປຸລິລັກສະນະແຕ່ລະຢ່າງ ແຕ່ກໍເປັນຕາຢ້ານ ຕາເກງຂາມ. ແຕ່ພໍບວດເຂົ້າມາປຶບ ບາດນີ້ ອ້າວ ແລ້ວບາດນີ້ ມາອ່ານຢ່າງພະອານົນ ບາດ ອ້າວ ພັດຈັ່ງມາຢາກເປັນພະອານົນແທ້ບາດນີ້ ຄິດໃນໃຈ ສາທຸເດີ ຂໍໃຫ້ຜູ້ຂ້າໄດ້ເປັນພຸດທະອະນຸຊາ ພະພຸດທະເຈົ້າອົງໃດອົງໜຶ່ງ ຄືເປັນອຸປະຖາກຫັ້ນນະ ນຳອ່ານເລື່ອງຂອງພະອານົນ ອ່ານແລ້ວກໍໄຫ້ພ້ອມເດ້ ໂດຍສະເພາະຕອນທີ່ພະພຸດທະເຈົ້າຈະດັບຂັນປະລິນິບພານ ພະພຸດທະເຈົ້າເພິ່ນບອກໃບ້ໄວ້ຫັ້ນເດ້ ບັດເພິ່ນປົງມາຢູ່ສັງຂານວ່າຊັ້ນ ໄຫ້ ມັນຈັກມັນສັງເວດ ມັນບອກບໍ່ຖືກ. ໄປອິນເດຍກະໄປໄຫ້ຢູ່ວັດເຊຕະວັນ ຮູ້ວ່າເປັນກຸຕິພະພຸດທະເຈົ້າພະອານົນນະ ຈັກມັນເປັນຫຍັງ ຍ່າງໄປໃນຫັ້ນມັນຮ້ອງໄຫ້ ມັນຕື່ນຕັນຂຶ້ນມາໃນຈິດຫັ້ນນະ. ເຮົາໄປເມືອງກຸສິນາລາແຖວນັ້ນກໍບໍ່ເປັນຫຍັງ ໝ່ອງເພິ່ນໄປປະລິນິບພານກໍບໍ່ເປັນ ແຕ່ຫາກໃນອັນ ໄປວັດເຊຕະວັນນັ້ນເປັນ ໄປເທື່ອໃດກໍເປັນເທົ່ານັ້ນນະຫັ້ນນະ. ແລ້ວກໍມັກຢາກໄປນັ່ງຢູ່ຂ້າງສະຜູ້ດຽວ ໃຫ້ໝູ່ວົນກາບແທນເຈົ້າຂອງ ຫອບໄປພຸ້ນໂລດ ມັນຄືວ່າມັນເຢັນນັ່ງຫັ້ນ. ກະພໍປະຕິບັດທຳມາບາດນີ້ ມັນທຸກບາດນີ້ ເຊົາເອີຍ ບໍ່ເປັນຫຍັງມັນດອກວ່າ ທຸກກະດອກ ພໍເທື່ອຊິສ້າງບາລະມີເຕັມ ໂອ້ຍ ມັນຈະເກີດມາເມື່ອຍແຕ່ເກີດແລ້ວແຫຼະວ່າ ເລີຍຍົກເລີກ ຍົກເລີກຄຳປາດຖະໜາ ເອົາແຕ່ໃຫ້ມັນສິ້ນອາສະວະກໍພໍແລ້ວ ມັນເມື່ອຍແລ້ວ ເກີດບໍ່ໄຫວ ເກີດມາເປັນຫຍັງກໍຊິທຸກອີກແລ້ວ ຖືຂັນຫ້າ ແບກຂັນຫ້າເລາະເວີນຢູ່ນີ້ ເກີດເປັນສັດເຂົາກໍຂ້າກິນ ບັດເຂົາຂ້າເຂົາແກງ ເກີດເປັນຄົນນີ້ກໍທຸກ ມີຫຍັງກໍທຸກນຳສິ່ງນັ້ນຫັ້ນນະ ໂອ້ ບໍ່ໄຫວຕິວ່າ ເບິ່ງເຮົານັ່ງຢູ່ ຫັນໃຈມັນກໍຍັງທຸກແຮງ ຫາຍໃຈເຂົ້າກໍທຸກ ແຕ່ກໍແໜ້ນອັດເນາະ ເຂົ້າໄປແລ້ວກໍຢູ່ບໍ່ໄດ້ອີກແລ້ວ ພັດຊິອອກອີກແລ້ວ ອາລົມອັນນັ້ນກໍໄດ້ ກໍອອກມາ ພັດຊິເຂົ້າໃໝ່ອີກແລ້ວ ຈອບຊິເຂົ້າຢູ່ ມັນຢູ່ບໍ່ໄດ້ນະ ຄືທຸກແທ້ ພັບຕາກໍທຸກ ພັບຢູ່ເບິດມື້ເບິດເວັນ ມັນເອົາແລ້ວວ່າທຸກສິ່ງຢ່າງມັນກອງທຸກ ບໍ່ໄຫວແລ້ວ ກິນກໍບໍ່ຈົບບໍ່ສິ້ນຈັກເທື່ອ ວ່າກິນ ກິນແລ້ວກໍກິນອີກ ນອນ ຕື່ນ ອ້າວ ເອົາຢູ່ຈັ່ງຊີ້ເນາະ ມີແຕ່ຄວາມທຸກວ່າຊັ້ນ ກະພໍແລ້ວຕິວ່າ ກໍເລີຍຍົກເລີກ ເລີກຄວາມປາດຖະໜາ ແຕ່ເພິ່ນປາດຖະໜາໃນໃຈຊື່ ເຮັດເອົາສົງໄຂນະ ກັບແສນມະຫາກັບນະ ອັນນີ້ອອກປາກ ພໍອອກປາກແລ້ວບາດນີ້ ເກົ້າອະສົງໄຂ ກຳໄລແສນມະຫາກັບອີກ ຍັງໄດ້ຮັບລັດຖະພະຍາກອນຈາກພະພຸດທະເຈົ້າອົງໃດອົງໜຶ່ງ. ພະພຸດທະເຈົ້າຂອງເຮົາກະ ເພິ່ນກະໄດ້ຮັບລັດຖະພະຍາກອນຈາກພະເຈົ້າທີບັງກອນເດ້ ຕອນເພິ່ນທີ່ສະເດັດເຂົ້າສູ່ເມືອງທຸມມະວາດີນະຄອນ ທີ່ເຂົາເຈົ້າສ້າງຖະໜົນຖວາຍພະພຸດທະເຈົ້າ. ເພິ່ນເປັນສຸເມທາດາບົດ ເພິ່ນເປັນພະລືສີແຕ່ກີ້ ໄດ້ຊານ ໄດ້ອະພິນຍາ ໄດ້ຊານສະມາບັດເຫາະ ມາເຫັນເຂົາເຈົ້າສ້າງຖະໜົນ ແລ້ວກໍເລີຍໄປຂໍສ້າງ ວ່າເອົາໝ່ອງຍາກໃຫ້ ວ່າກັນວ່າເຮັດບໍ່ແລ້ວ ພະພຸດທະເຈົ້າສະເດັດມາຮອດ ກໍເລີຍທອດກາຍລົງເປັນສະພານ ໃຫ້ພະພຸດທະເຈົ້າເພິ່ນໄຕ່ຂ້າມ. ເພາະເພິ່ນຢືນຢູ່ໃນຫຼັງລະຫັ້ນ ພະພຸດທະເຈົ້າເພິ່ນຮູ້ເນາະ ເພິ່ນວ່າບຸລຸດຜູ້ຢູ່ໃນພື້ນຝ່າບາດຂອງເຮົາຕະຖາຄົດນີ້ ຄືເນື້ອໜໍ່ພຸດທັງກຸນນ້ອຍໆ ເພິ່ນນະ ເຂົາປາດຖະໜາເປັນໂພທິສັດ ເປັນສຳມາສຳພຸດທະ ອົງໃດອົງໜຶ່ງໃນອະນາຄົດ ແຕ່ຄວາມປາດຖະໜາເຂົາຊິສຳເລັດ ຈາກນີ້ໄປອີກສີ່ອະສົງໄຂ ກຳໄລແສນມະຫາກັບ ເຫັນບໍ່ ເຈັດ ເກົ້າ ສີ່ ເປັນ 20 ເນາະ 20 ອະສົງໄຂ ກຳໄລແສນມະຫາ ຈັ່ງໄດ້ຕັດສະຮູ້ ດີໃຈຄືມື້ອື່ນຊິມາຮອດນະ ສີ່ອະສົງໄຂຫັ້ນກໍໄດ້ ມັນງ່າຍ. ຈິງໆແລ້ວຫັ້ນ ເພິ່ນພົບພະພຸດທະເຈົ້າ ພົບພະພຸດທະເຈົ້າທີບັງກອນ ຄັນເພິ່ນປາດຖະໜາຊິສິ້ນອາສະວະຫັ້ນນະ ແຄ່ຟັງທຳຊື່ໆ ເພິ່ນບັນລຸເປັນອໍລະຫັນໄດ້ ແຕ່ບໍ່ເອົາ ອົດທົນຕໍ່ ເພື່ອຢາກເປັນສຳມາສຳພຸດທະ ເຫັນບໍ່? ຄືພະໄທຂອງເພິ່ນແນ່ວແນ່ຫັ້ນນະ ໄດ້ຮັບລັດຖະພະຍາກອນກະທ່ຽງແທ້ ແຕ່ວ່າພວກເຮົາປາດຖະໜາ ປາດຖະໜາໄດ້ເບິດແຫຼະ ໃຜຊິປາດຖະໜາເປັນຫຍັງ ແຕ່ກໍຕ້ອງທຳຄຸນນະສົມບັດ ແຕ່ຕາບໃດທີ່ເຮົາຍັງບໍ່ໄດ້ຮັບລັດຖະພະຍາກອນ ກໍຍັງບໍ່ທ່ຽງເດ້ ຍັງຊິກັບໃຈຢູ່ ພໍນະ ເມື່ອຍ. ແຕ່ວ່າຄັນໄດ້ຮັບລັດຖະພະຍາກອນແລ້ວ ທ່ຽງແທ້ແນ່ນອນ ນັບແຕ່ວັນນັ້ນມາຊິບໍ່ຕົກນະລົກຈັກເທື່ອ. ກະສ້າງບາລະມີ 10 ຫັ້ນແຫຼະ ໃຫ້ມັນເຕັມ. ຫຼັງຈາກສ້າງບາລະມີ 10 ທັດເຕັມແລ້ວ ບໍລິບູນແລ້ວ ເພິ່ນກະໄປອຸບັດບັງເກີດຢູ່ພຸ້ນແຫຼະ ຕຸສິຕາ ລໍການລົງມາຕັດສະຮູ້ ຢູ່ສະຫວັນຊັ້ນດຸສິດ ຢູ່ພະພຸດທະເຈົ້າ ໂພທິປັນຍາທິກະ. ທີນີ້ລອງລົງມາອີກ ສັດທາທິກະ ສ້າງບາລະມີ 40 ອະສົງໄຂ ແຮງກະດົນບາດນີ້ ປາດຖະໜາຢູ່ໃນໃຈຫັ້ນ 14 ອະສົງໄຂ ກຳໄລແສນມະຫາກັບ ບໍ່ໄດ້ອອກປາກ ປາດຖະໜາໃນໃຈ ແລະ 14 ອະສົງໄຂແລ້ວອອກປາກບາດ ອອກປາກວ່າເພິ່ນນະປາດຖະໜາເປັນໂພທິສັດ. ທີນີ້ ຫຼັງຈາກອອກປາກແລ້ວບາດນີ້ 18 ອະສົງໄຂ ໄດ້ຮັບລັດຖະພະຍາກອນ ໄດ້ຮັບລັດຖະພະຍາກອນຈາກຜູ້ເຈົ້າອົງໃດອົງໜຶ່ງ. ຫຼັງຈາກໄດ້ຮັບລັດຖະພະຍາກອນແລ້ວ 8 ອະສົງໄຂ ກຳໄລແສນມະຫາກັບ ພໍດີເນາະ 14 18 8 ພໍດີ 40 ແມ່ນບໍ່? 40 ອະສົງໄຂ ກຳໄລແສນມະຫາກັບ. ອັນນີ້ ສັດທາທິກະນັ້ນນະ ບາດນີ້ວິລິຍະທິກະ ໜັກກວ່າຫັ້ນອີກ 14 ຄູນ 2 ເປັນເທົ່າໃດ? 28 ເນາະ. 18 ຄູນ 2 ເປັນເທົ່າໃດບາດ? ແລ້ວກະເອົາ 8 ມາຄູນ 2 ອີກ ລວມແລ້ວພໍດີເປັນ 80 ເນາະ. 80 ອະສົງໄຂ ກຳໄລແສນມະຫາກັບ. ຜູ້ທີ່ມີວິລິຍະທິກະ ບໍ່ແມ່ນງ່າຍເນາະ. ເພາະສະນັ້ນ ໂອ້ ມັນຍາວໄປ. ໂອກາດເຮົາຊິໄດ້ພົບເປັນເລື່ອງຍາກເລີຍແຫຼະ. ເຮົາຊິເອົາສ່ຳນີ້ບໍ່ນະ? ອັນນີ້ໃຫ້ເຮົາໄດ້ປາລົບຄວາມພຽນ. ເພາະວ່າຫຍັງ? ເພາະການທີ່ເຮົາຊິໄດ້ມາພົບພໍ້ນີ້ ມັນເປັນເລື່ອງຍາກເສຍເຫຼືອເກີນຫັ້ນນະ. ຖ້າເຮົາພາດຈາກຊາດນີ້ແຫຼະ ຍາວເລີຍແຫຼະໃນວັດຕະສົງສານ. ເພາະວ່າຈັກເຮົາສ້າງກຳອີ່ຫຍັງແດ່ ຈັກບາບຈັກບຸນປົນກັນຫັ້ນນະ. ເຮົາຊິໄປຕົກນະລົກຫຼຸມໃດກໍຍັງບໍ່ຮູ້ເລີຍບາດ. ຖ້າພາດໃນພົບນີ້ນະ ຈັກຊິໄດ້ພົບພະພຸດທະເຈົ້າຫຼືບໍ່ ໄປເກີດພົບໜ້າ ຫຼືຈັກຊິໄດ້ພົບພຸດທະສາສະໜາຫຼືບໍ່ ຈັກຊິມີຄູບາອາຈານຫຼືບໍ່ ຫຼືວ່າເຮົາມາເກີດໃນຊ່ວງທ້າຍພຸດທະດອນ ຂອນພຸດທະການ ສາສະໜາຊິເບິດໄປຫັ້ນນະ ໃນຍຸກມິຄະສັນຍີ ຈັ່ງຊີ້ນະ ຄົນມັນບຽດບຽນກັນ. ຊຸມື້ນີ້ມັນເລີ່ມແລ້ວເດ້ ໂລກເຮົານີ້ເລີ່ມປັ່ນປ່ວນແລ້ວເດ້ ເຫັນບໍ່? ມີລັກຂະໂມຍຮອດເດັກນ້ອຍໄປ ຈັບຄົນ ຄົນຫາຍ ເອົາໄປເປັນໂຕປະກັນ ຫຼືວ່າເອົາໄປຫຍັງກໍບໍ່ຮູ້ແຫຼະ. ເບິ່ງດູ ຕໍ່ໄປເຮົາຊິມີໂອກາດຢູ່ບໍ່ ຊິໄດ້ມາປະຕິບັດຢູ່ໃນວັດຈັ່ງຊີ້ນະ? ມັນຊິຢູ່ໄດ້ບໍ່ບາດນີ້? ມາຄິດເບິ່ງແລ້ວກະ ມັນກະສະເທືອນໃຈເດ້. ນຳເຮົາຊິເຮັດຫຼິ້ນເຮັດຫົວຢູ່ນີ້ ໂອ້ ມັນໜ້າເສຍດາຍເດ້. ເຮົາກໍໄດ້ບວດມາຖືກຕ້ອງຕາມພະທຳວິໄນແລ້ວນະ. ຖ້າຫາກວ່າເຮົາບໍ່ສົນໃຈຫຍັງນະ ຄືຊິຕັ້ງໃຈປະຕິບັດໃນຫຼັກຂອງມະຫາສະຕິປັດຖານະສູດແທ້ໆນະ. ພະພຸດທະເຈົ້າເພິ່ນວ່າ ຊ້າສຸດບໍ່ເກີນ 7 ປີ ເພິ່ນວ່າ ບໍ່ເກີນ 7 ປີ ຫຼືວ່າປານກາງກໍບໍ່ເກີນ 7 ເດືອນ. ເອົາທີ່ໄວເຂົ້າມາ ຫຼືວ່າໄວອີ່ຫຼີກໍ 7 ວັນ ໄດ້ບັນລຸທຳ. ໂອ້ ອັນນັ້ນກໍສະແດງວ່າມີບຸນບາລະມີສ້າງມາບໍ່ໜ້ອຍແລ້ວຫັ້ນນະ. 7 ປີກໍເອົານະເນາະ ຄັນມັນໄດ້. ແຕ່ວ່າເຮົາຕ້ອງຢູ່ໃນຫຼັກຂອງມະຫາສະຕິປະທານແທ້ໆເດ້. ອານາປານະສະຕິ ມະຫາສະຕິປະທານສີ່ ເພິ່ນເວົ້າໄວ້ໃນມະຫາສະຕິປະທານນະສູດ. ມີສະຕິຢູ່ໃນກາຍຕະຫຼອດການເລີຍເດ້. ເອົາຕິ ເຮົາຊິໄດ້ຊະບໍ? ເພິ່ນວ່າ ເພິ່ນເວົ້າໄວ້ລະອຽດອີ່ຫຼີ ນັບຕັ້ງແຕ່ເຂົ້າຫ້ອງນ້ຳພຸ້ນ ເຮົາຊິຄູ້ ຊິຢຽດ ຊິກົ້ມ ຊິເງີຍ ຊິງວກໜ້າ ຊິແລຫຼັງ ປັດສະວະ ທຸກຢ່າງ ມີສະຕິຮູ້ເທົ່ານັ້ນໃດ໋ ມີສະຕິຮູ້. ເອົາຕິຊະ. ໂອ້ ເຮົາມັນບໍ່ໄດ້ເນາະ. ລອງເຮັດເບິ່ງເດີ ຖ້າເຮົາບໍ່ມີໂອກາດໄດ້ທຳເຕັມທີ່ ເມື່ອກັບເມືອວັດບໍ່ມີວຽກຫຍັງແລ້ວ ເບິ່ງທັງວັນ ເບິ່ງ ຊິລອງເບິ່ງກ່ອນນະ. ເຮົາຊິເລີ່ມຈຸດໃດກໍໄດ້ນະ. ມະຫາສະຕິປະທານທັງສີ່ ໜຶ່ງ ກາຍ ສອງ ເວທະນາ ສາມ ຈິດ ສີ່ ທຳ ແລະກໍບວກອານາປານະສະຕິດ້ວຍນະ ຢູ່ໃນຫັ້ນນະ. ອັນນີ້ພະອາຈານເທົ່າຄວາມຫຼັງ 25 ປີຫຼັງນະ. ແຕ່ກີ້ບໍ່ໄດ້ຮູ້ໃດວ່າມະຫາສະຕິປະທານ ແຕ່ວ່າເຮົາເຮັດຖືກ ເຮົາເຮັດຖືກດ້ວຍອຸບາຍຂອງຄູບາອາຈານເພິ່ນບອກຫັ້ນນະ. ເພາະວ່າພະອາຈານບວດໃໝ່ ແລ້ວກະບໍ່ໄດ້ຮູ້ເລື່ອງທຳວິໄນຫຍັງ ຈຳເອົາຢ່າງດຽວທີ່ເພິ່ນເວົ້າ ຢືນເດີນນັ່ງນອນພູດຄິດທຳກິດອະໄລກຳນົດຮູ້ ແຄ່ນັ້ນ ແຄ່ນັ້ນຄວາມຮູ້ທີ່ມີນະ. ມື້ນະ ມື້ທີ່ມັນເປັນທຳອິດ ມື້ມັນເປັນທຳອິດນະ ບໍ່ໄດ້ຢາກສະມາທິດອກ. ຟັງເພິ່ນເວົ້າແລ້ວມັນສະຫຼົດເນາະ ເພາະເຮົາຂີ້ຫຼິ້ນເດ້ ເຮົາເອົາໄປເຮັດຕ່າງລີ້ຂີ້ຕ່າງເຊົາຫັ້ນນະ. ເພິ່ນເວົ້າແລ້ວມັນຖືກເຮົາ ບາດຖືກເຮົານະ ໂອ້ ຈິດເຮົາມັນອ່ອນເດ້ບາດນີ້ ມັນອ່ອນ ມັນ ໂອ້ຍເນາະ ວ່າເຮົານີ້ບໍ່ໄດ້ແລ້ວ ບາບໃຫຍ່ແລ້ວນະ. ເຂົ້າເມັດຫັກຜັກເຊັ່ນໜຶ່ງ ຊົ່ວເຂົາຊິໄດ້ມານະ ໃຊ້ໄມ້ມືໄມ້ຕີນເຂົາ ເພິ່ນເວົ້າ. ໂອ້ ໃຈອ່ອນຢູ່ ມັນເຫັນພາບເບິດເລີຍ. ຄຳເວົ້າແຄ່ນີ້ໃດ໋ ຄຳເວົ້າເທົ່ານີ້ມັນແທງໄປຮອດແຕ່ຍັງນ້ອຍພຸ້ນ ແຕ່ສະໄໝອັນໄປລັກກິນຕັບໄກ່ແມ່ໃຫຍ່ ມາກອກລາວສັບຫົວພຸ້ນ. ແຕ່ກີ້ມັນກໍບໍ່ຄິດດອກ ມັນກໍລືມໄປເບິດເລີຍແຫຼະ. ບັດພໍຄຳເວົ້າຄຳດຽວນີ້ມັນແທງໄປເລີຍ ເຫັນເບິດ ອັນເພິ່ນໃຫ້ໄປຫາກິນ ຫາຕຶກແຮ່ ເພິ່ນຊິລົງວັດຫັ້ນ ເພິ່ນຊິຄ້ຳວັດເດ້ ແຕ່ກ່ອນບ້ານນອກເຮົາຫັ້ນນະ. ມັນ 7 ມື້ເນາະ ເຂົາຊິເອົາອັນ ເຂົາຊິມາບອກຫັ້ນນະ. ແຕ່ກ່ອນມັນແຮ່ງມີອັນ ມີບັ້ງພຸ້ນຕົວະ ມີອີ່ຫຍັງແຫຼະ ບັ້ງອັນຄ້ຳວັດຫັ້ນນະ. ຮອດກຸ່ມນັ້ນກຸ່ມນີ້ ເຂົາຊິຫິ້ວມາໃຫ້ດອກ ຄືສານຄືຫຍັງນີ້ແຫຼະ. ແມ່ໃຫຍ່ກໍ ໂອ້ຍ ມຶງໄປຫາກິນແດ່ ກູຊິເອົາມາໃສ່ຖ້ວຍ ລາວວ່າ. ອັນໃສ່ຖ້ວຍລະຊິເອົາລົງວັດເດ້. ມັນຄິດເຫັນເບິດສິ່ງພວກນີ້ຫັ້ນນະ. ລາງເທື່ອເຮົາໄປ ເຂົາກໍຝາກ ມັນບໍ່ຮູ້ ເຂົາຍາກວຽກ ເຂົາກໍຝາກເນາະ. ຝາກບໍ່ລຸງຕຸງນັງແຫຼະ ລົງໄປ. ແຕ່ອາຈານເຮົາແປກເດ້ ຜູ້ບໍ່ກິນເດ້ ໄປແລ້ວຫາ ຂ້ອຍຊິກິນ ຂ້ອຍຂີ້ດຽດ. ມັນຍັງພໍມັນກິນ ມັນມີແຕ່ຍັງພໍແຕ່ກີ້ເນາະ. ໂອ້ຍ ເຮົາບໍ່ກ້າກິນເດີວ່າ ເຫັນເພິ່ນກິນ ບໍ່ເອົານຳລະ. ແຕ່ເຂົາເປັນຄົນເດ້. ມັນກໍເລີຍສະຫຼົດນະ ສະຫຼົດແບບນັ່ງຟັງເພິ່ນເວົ້າຊື່ໆແລ້ວ ມັນບໍ່ຟັງກໍໄດ້ຍິນ ຫູບໍ່ໜວກເນາະ. ເຮົານັ່ງຫຼັບຕາຟັງເພິ່ນເວົ້າ ຈິດມັນຄ້ອຍຕາມນະ ຄ້ອຍຕາມດິ່ງໆໆ ແລ້ວມັນດັບປຶບເຂົ້າໄປເລີຍບາດຫັ້ນ ຈຸດເລີ່ມຕົ້ນນະ ເລີ່ມຕົ້ນ. ເອົາລະ ບາດນີ້ມັນຮູ້ສຶກວ່າມັນອອກມາ ມັນປຶບລົງໄປຄາວດຽວ ມັນ 2 ຊົ່ວໂມງເດ້ບາດນີ້. ມັນອອກມາ ມັນເກີດຫຍັງຂຶ້ນບາດນີ້? ມັນຮູ້ສຶກວ່າຈິດໃຈມັນຄົນລະຢ່າງກັນເລີຍຫັ້ນນະ. ມັນຮູ້ສຶກວ່າມັນມີຄວາມສຸກ ກໍເລີຍ ກູຊິເຮັດອີ່ຫຼີເບິ່ງບາດ ເຮັດຄືເພິ່ນບອກ ຫັນແຕ່ເຂົ້າ ອັນພອງໜໍ ຫັນແຕ່ອອກ ຍຸບໜໍ ອັນເພິ່ນບອກຫັ້ນ ປຸງແວບຫັ້ນແຫຼະ. ເອົ້າ ກູຊິເຮັດອີ່ຫຼີເດ້ບາດ ເຮັດເລ່ນໆ ມັນຍັງເປັນຫັ້ນນະ ບາດ ຄັນເຮັດອີ່ຫຼີມັນຊິສ່ຳໃດ? ມັນກໍເປັນໂລດແລ້ວເວີຍ ເພາະມັນຍັງບໍ່ທັນຄາຍອອກເບິດຢູ່ສິ່ງພວກນັ້ນ ສະມາທິຫັ້ນນະ ມັນຍັງຊົງຢູ່ຫົວເຮົານີ້ ຄືມີແນວໄຕ່ນີ້ ມັນຍັງມຶນຢູ່ນະ ແບບຄືເອົາດ່າງແຫ ເອົາໃຍບາງໆມາຫຸ້ມໄວ້ຫັ້ນນະ ໃນຫົວທຸກສິ່ງຢ່າງ ມັນຮູ້ສຶກຢູ່ ຂົນລຸກຢູ່ ກໍມາເຮັດ ອັນແຕ່ເຂົ້າທ້ອງມັນກໍປຸ້ງອອກເນາະ ມັນຈະອອກ ມັນກໍແວບເນາະ ກໍເບິ່ງປຸ້ງແວບ ປຸ້ງແວບຢູ່ຫັ້ນແຫຼະ ເຮັດໄປເຮັດມາມັນກໍລີໆລົງໂລດແລ້ວ ມັນຊິຍາກຫຍັງເວີຍ ມັນເປັນອາລົມອັນດຽວຢູ່ ໄຫຼລົງໄປ ເຮັດແລ້ວກໍເປັນບາດ ເປັນແລ້ວພັດຢ້ານບາດ ມັນກໍຢ້ານ ມັນຢ້ານ ມັນຄືຊິມີຜີມາ ມີອີ່ຫຍັງມາ ແລ້ວເຮົາມີສັນຍາເນາະ ທີ່ເຄີຍໄດ້ຍິນມາເພິ່ນເວົ້າຫັ້ນນະ ມັນກໍສຽວໆ ແຕ່ມັນກໍເປັນອັນນັ້ນອີ່ຫຼີ ເພາະມັນເປັນ ມັນກໍເປັນວູບໆວາບໆ ຫັ້ນ ຈິດ ມືນຕາຂຶ້ນ ຢ້ານ ເຮົາຢ້ານເປັນບ້າ ຢ້ານເລີ ຢ້ານໄຫຼຫັ້ນແຫຼະ. ຫຼັງຈາກຫັ້ນກໍມີຜູ້ແນະນຳໃຫ້ເຮັດ ເຮົາກໍເຮັດຕໍ່ ພໍເຮັດຕໍ່ໄປແລ້ວບາດນີ້ ມັນບໍ່ແມ່ນເບິ່ງແຕ່ລົມເດ້ບາດ ມັນພັດຮູ້ເບິດບາດ ມັນສະເທືອນອີ່ຫຍັງໄປທຸກສິ່ງຢ່າງເລີຍຫັ້ນນະ ເພິ່ນວ່າໃຫ້ຮູ້ໜໍ ບັດຊິງ່ວງມັນກໍຮູ້ຂອງມັນນະ ຮູ້ໜໍ ງວກໄປງວກມາ ຕີງຄີງຈັ່ງໃດ ມັນຊິກຳນົດເບິດເລີຍ ທຸກອິລິຍາບົດຍ່ອຍເລີຍນະ ມັນສະເທືອນໄປເບິດເລີຍບາດນີ້. ໂອ້ຍ ສະຕິເນາະ ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ເຮົາຍ່າງໄປຈະຄືເຮົາບຸໄປນີ້ ໃນອາກາດນີ້ ຄືນ້ຳນີ້ແຫຼະ ຄືເຮົາບຸໄປນີ້ແຫຼະ ມັນເປັນຫັ້ນນະ. ບາດນີ້ລົດ ມັນມ່ວນບາດນີ້ ມັນນຸ້ມໄປເບິດເລີຍບາດ ນຸ້ມນວນໄປເບິດເລີຍບາດນີ້ ບຸໄປ ຍ່າງໄປທາງໃດກໍໄດ້. ຫຼັງຈາກຫັ້ນ ມັນເຂົ້າໄປຮອດຄວາມເຢັນ ເຂົ້າໄປຮອດຄວາມເຢັນ ຄືວ່າມັນເປັນອາຍເປັນຄວັນໄປເບິດເລີຍ ນຳກະຕົນກະໂຕຂອງເຮົານີ້ ເຮົາຫຼັບຕາຢູ່ກໍມັນຄືມັນມີຫຍັງ ມັນຫຸ້ມຫໍ່ເຮົາໄວ້ຫັ້ນນະ. ມ່ວນແລ້ວບາດມາຮອດນີ້ນະ ບໍ່ເວົ້ານຳໃຜເລີຍ ມັນບໍ່ເວົ້າເລີຍ ກໍຊິບໍ່ເວົ້ານະ ຢ້ານມັນເຜີ. ຄັນເຂົາຖາມນະ ເຮົາຊິເວົ້ານຳເຂົາ ແລ້ວມັນຊິເຫ່ຍຫັ້ນເດ້ ອັນສະຕິໂຕນັ້ນນະ. ມັນເລີຍບໍ່ເວົ້າ ມັນກໍຢູ່ຂອງມັນຫັ້ນແຫຼະ ຕະຫຼອດພັນສາເລີຍ. ເຂົ້າໄປສູ່ຄວາມເຢັນໜາວ ຟັງແລ້ວມັນກໍຄາຍອອກ ຄາຍອອກກໍເປັນຕົວໃໝ່. ບັດພໍມັນເປັນສະຕິສຳປະຊັນຍະ ພໍດີຊ່ວງອອກພັນສາ ອອກພັນສາເຂົາກໍຫຼິ້ນບັ້ງກະໂພກເນາະ ພະ ໂອ້ຍ ກຳມະຖານນີ້ເຫ່ຍເບິດເລີຍບາດ ບັ້ງກະໂພກລູກບອນໂຍນໃສ່ກັນ ຕຶ້ມຕຳ ຕຶ້ມຕຳ ແດງຮຸ່ງເບິດນຳວັດນະ. ເຈົ້າຂອງກໍຂຶ້ນໄປໃນກຸຕິໂມບາຍ ອັດປະຕູລັອກໄວ້ ເຂົາກໍໄປເອີ້ນ ເຂົາເອີ້ນລົງມາຫຼິ້ນ ບໍ່ ລັອກປະຕູໄວ້ ໂຍນລູກບອນເຂົ້າໃນພື້ນ ວ່າມັນກຸດຊິປິວໄປພຸ້ນໃດ ມັນຮູ້ພ້ອມເລີຍ ຮູ້ພ້ອມສະເພາະເລີຍ ອີດ ປັກ ມັນຊິດັງນຸ້ມໆ ສຽງອັນມັນດັງຫັ້ນນະ ມັນຊິບໍ່ເຂົ້າໄປກະແທກຫູເຮົາເລີຍ ເພາະໂຕສຳປະຊັນຍະມັນໄປສະກັດໄວ້ເລີຍ ມັນຮູ້ພ້ອມເລີຍນະ. ແມ້ແຕ່ລົດແລ່ນຢູ່ຖະໜົນ ຜູ້ຢາງມັນຊິລະເບີດ ມັນຍັງຮູ້ພ້ອມເລີຍ ມັນຮູ້ພ້ອມເບິດເລີຍ. ມາຮອດນີ້ ໂອ້ ມັນຄັກອີ່ຫຼີວ່າ ມັນນຸ້ມ ມ່ວນ ມາຮອດນັ້ນ ອັນຈາກການກຳນົດຮູ້ນີ້ແຫຼະ ຮູ້ອິລິຍາບົດຍ່ອຍ ນັບແຕ່ຍ່າງ ນັບແຕ່ຕີງຄີງ ສິ່ງໃດທີ່ເດັ່ນຊັດນະ ເຮົາຊິກຳນົດຕົວນັ້ນກ່ອນ ຫັດເຮັດໄດ້ທຳອິດນະ ແລ້ວມັນເປັນ. ອັນນີ້ເຮົາບໍ່ເຄີຍເຮັດ ເອົາມາໂລດ ບໍ່ເກີນ 7 ມື້ໂລດ ພວກເຈົ້າເຫັນຜົນໂລດ ຄັນເຮັດແນວນີ້ໄດ້. ບໍ່ເວົ້ານຳໃຜເດ້ ບໍ່ ມັນຊິເຜີ ເບິ່ງ ແຕ່ວ່າຢ່າໄປເຄັ່ງມັນເດ້ ໃຫ້ເຮັດເປັນທຳມະຊາດທີ່ສຸດ. ມັນເປັນຂອງມັນເອງຢູ່ ມັນຊິພັບຕາລົງກໍຮູ້ ມັນ ມັນກະເທືອນ ໂຕນັ້ນກະຮູ້ ເອົາ ມັນຢູ່ຫັ້ນກິນນ້ຳກະຮູ້ ໄປນັ່ງຂີ້ຢູ່ກະໄຫຼຈອກໆອອກກະຮູ້ເລີຍບາດນີ້. ກິນເຂົ້ານີ້ກະຄ່ອຍຄ້ຽວ ມັນກະໄຫຼລົງໄປກະຮູ້ອີກບາດນີ້. ກິນໜ້ອຍດຽວໜຶ່ງກິນເຂົ້າ. ໂອ້ຍ ເຂົ້າພັນສາ 3 ເດືອນ ແປັບດຽວ ອອກພັນສາ ເສຍດາຍບາດ ໝູ່ຊິໜີເບິດແລ້ວບາດນີ້ ເຂົາຊິກັບບ້ານ ເຮົາພັດຍັງມ່ວນ ໝູ່ພັດບໍ່ມ່ວນຕິແຫຼະ ເຂົາບໍ່ເປັນເນາະ. ຫັ້ນແຫຼະ 3 ເດືອນ ຕໍ່ຍອດມາຮອດ 25 ປີ ຕິສະ. ເປັນຈັ່ງໃດຫຼວງພີ່ ຫຼວງພີ່ຄຳ ຊິຕໍ່ໄດ້ຫຼາຍປານໃດເຈົ້າ? ເອົາຄັກໆເດີ ໃຫ້ເຮົາເຮັດອໍຍໍແອແຍະ ພໍດີເສຍດາຍເດ້ຂະນ້ອຍ. ເອົາຄັກໆໂລດຂະນ້ອຍ ເຮົາໄດ້ເສຍສະຫຼະອອກມາບວດນະ. ແມ່ນບວດບໍ່ສິກ ແຕ່ຫາກຢູ່ພໍກຳການີ້ ມັນ ໂອ້ ມັນເສຍດາຍເດ້ຂະນ້ອຍ. ທຸ່ມເທເລີຍໂລດ. ແນວໃດມັນຊິຈະເລີນ ຫຼືວ່າແນວໃດມັນຊິພົ້ນໄປຈາກທຸກຫັ້ນນະ. ທຸ່ມເທ ແລ້ວກະສຶກສາໄປນຳ ຂໍ້ອັດຂໍ້ທຳໄປນຳ ໂດຍສະເພາະຄືແນວທາງປະຕິບັດຫັ້ນນະ ວ່າມັນມີຫຼາກຫຼາຍວິທີ ພະພຸດທະເຈົ້າເພິ່ນສອນ ມັນແລ້ວແຕ່ຈະລິດເຮົາຫັ້ນນະ. ສະມະຖະວິປັດສະນາຕ້ອງສຶກສາຄູ່ກັນ ບໍ່ແມ່ນ ໂອ້ຍ ບໍ່ເອົາດອກສະມະຖະ ບໍ່ແມ່ນເດ້ ມັນບໍ່ມີສະມະຖະກໍບໍ່ໄດ້. ຈະເລີນວິປັດສະນາເລີຍ ບໍ່ ເພາະວ່າສະມະຖະມັນເປັນກຳລັງ ວິປັດສະນາມັນເປັນອາວຸດ ເຂົ້າໃຈບໍ່? ເຈົ້າບໍ່ມີອາວຸດ ຖ້າບໍ່ມີກຳລັງ ມັນຊິເຮັດຫຍັງໄດ້ລະບັດນີ້? ເຂົ້າໃຈບໍ່? ມັນຕ້ອງເຮັດ ຈະເລີນຄູ່ກັນໄປເລີຍ ສະມາທິກໍຕ້ອງມີຫັ້ນນະ ມັນຈັ່ງຊິມີກຳລັງ ແລ້ວກໍມີວິຫາລະທຳດ້ວຍ. ຖ້າເຮົາບໍ່ສະຫຼາດເຮັດ ມັນບໍ່ໄດ້ເດ້. ສັດທາມັນລອຍແລ້ວເຮົາເຮັດນີ້ມັນເປັນ ເຮັດຖືກ. ແລ້ວກະຄັນສັດທາລອຍ ມັນກະມີຄວາມພຽນມາໂລດແລ້ວ ມີວິລິຍະໂລດແລ້ວ ມີຄວາມພາກພຽນ. ຖ້າສັດທາບໍ່ລອຍແລ້ວ ຄວາມພຽນກະຫາຍ ແລ້ວຊາດເຮັດ ມັນກະແຫ້ງໆຫັ້ນນະ. ຈັກໜ້ອຍກະຄິດໄປຕົວທີບ ຈະໄປນຳມັນເລີຍບາດ ແລ້ວຊາດ. ຊະບໍ່ ພັດຊິວ່າໄດ້ບາດ ໄປຫາສ້າງຄອບສ້າງຄົວຊະບໍ່ ເພິ່ນວ່າ. ກໍຍັງວ່າຄອບ ຄືອີ່ຫຍັງມາຄອບຫົວໄວ້ໂລດແຫຼະ. ມັນກໍຄົວແລ້ວບາດນີ້ ໄດ້ລູກໄດ້ເຕົ້າກໍເລີ່ມຄົວແລ້ວບາດນີ້ ມັນບໍ່ໄດ້ເລື່ອງເດ້ຫັ້ນນະ. ດຽວນີ້ມັນອິດສະຫຼະພໍແຮງເດ້. ຮີບເລັ່ງລີບໂລດຂະນ້ອຍ ພາກັນເຮັດ ຖ້າຢາກຈະເລີນຫັ້ນນະ. ຄັນເຮົາຊິຢູ່ຊ່ຳທຳມະດານີ້ ໂອ້ ຂະນ້ອຍເສຍດາຍ ບໍ່ແມ່ນຫຍັງດອກ ພວກທ່ານບໍ່ມີບາລະມີ ຄັນຊິຢູ່ຊ່ຳນັ້ນຫັ້ນນະ ມັນກໍພໍຊ່ຳນັ້ນແຫຼະ. ບໍ່ແມ່ນວ່າອາຈານດູຖູກເຮົາໃດ ໃຫ້ເລັ່ງໂລດ ໃຫ້ກະທຳໂລດ ກັບໃຈເລີຍໂລດຂະນ້ອຍ. ສົມມຸດວ່າ ໂອ້ ຜ່ານມານີ້ເຮົານີ້ບໍ່ຖືກທາງແລ້ວ ບໍ່ໄດ້ ປະຕິວັດມັນເລີຍໂລດບາດນີ້ ຫຼືວ່າປະຕິຮູບມັນເລີຍໂລດ ເຂົ້າໃຈບໍ່? ບໍ່ເອົາແລ້ວບາດນີ້ ຊິເອົາຕັ້ງຫຼັກໃໝ່ແລ້ວບາດນີ້. ມັນຍັງບໍ່ໄດ້ສາຍເດ້ ເຮົາກໍຍັງເປັນພະພິກຂຸຢູ່ ເຂົ້າໃຈບໍ່? ປ່ຽນຈິດປ່ຽນໃຈໃໝ່ ເອົ້າ ຊິຈະເລີນພາວະນານີ້ແຫຼະ ມັນຊິໄປ ມັນຊິໄປໄດ້ໄວນະ. ຄັນວ່າຊິຊ່ຳວ່າຊິຢູ່ຊື່ໆນີ້ ໂອ້ ມັນເສຍດາຍເດ້. ຄັນຊິຢູ່ຊື່ໆນີ້ ຈັ່ງອັນທຳມະດາ ບ້ານໆຢູ່ນີ້ ໂອ້ ພະອາຈານສິກແລ້ວບໍ່ຢູ່ອີກ ບໍ່ຢູ່ອີ່ຫຼີເດ້. ເພາະວ່າມັນຄືຊິ ມັນບໍ່ມີຄ່າ ເຮົາເຮັດຢູ່ເຮືອນກໍໄດ້ຫັ້ນນະ. ຄັນຊິເອົາຊ່ຳນັ້ນຫັ້ນນະ. ອັນນີ້ ໂອ້ຍ ມັນຕີຝາວົງລ້ອມມັນອອກມາປານນີ້ແລ້ວ ບໍ່ໄດ້ແລ້ວ. ເຮົາຊິຢູ່ຈັ່ງຊັ້ນ ໂອ້ ມັນໄຮ້ຄ່າເສຍເຫຼືອເກີນຫັ້ນນະ. ອັນນັ້ນຝາກເປັນຂໍ້ຄິດເດີຂ້ານ້ອຍ. ຕັ້ງໃຈເອົາດີໆ ກັບເມືອວັດວາອາຮາມກະສືບຕໍ່ ຫຼືວ່າ ໂອ້ ຢູ່ ມັນບໍ່ເປັນເລື່ອງ ຢູ່ຈັ່ງຊັ້ນ ເຮົາກໍຕ້ອງໄປສະແຫວງຫາ. ໝ່ອງໃດຄິດວ່າຊິເປັນທີ່ເພິ່ງໃຫ້ເຮົາໄດ້ ເຮົາກໍໄປປະພຶດປະຕິບັດໂລດ. ນັ້ນແຫຼະເສຍເວລາໄດ໋ຂ້ານ້ອຍ. ເອົາ ພັກຜ່ອນຊະ. ຕັດເກີດ ຄ່ອນຂ້າງຢາກຮ້ອນໆຂຶ້ນເນາະ.